ະບາຍດີເດີ ມື້ນີ້ປັອບຊິພາມາເຮັດເຂົ້າແດກງາ ນີ້ກໍຊິເປັນງາຂອງເຮົາເນາະ. ອັນນີ້ເຂົາເອີ້ນວ່າງາຈຽງ ຫຼືວ່າຝັ່ງໄທເຂົາເອີ້ນວ່າງາດຳ. ຄັນຜິດພາດຈັ່ງໃດກໍຄອມເມັນບອກປັອບໄດ້ເດີ. ແລ້ວເຮົາຊິນຳງາຂອງເຮົາໄປຕຳ ຕຳມັນກໍຊິຕຳມັນແຫຼກໆ ມັນລະອຽດເລີຍເດີ. ຂັ້ນຕອນນີ້ກໍຊິໃຊ້ເວລາດົນເຕີບ ຈົນວ່າປວດແຂນພຸ້ນລະເນາະ. ແລ້ວເຮົາຊິມາໃສ່ເຂົ້າ ເຂົ້ານີ້ກໍຊິເປັນເຂົ້າຮ້ອນໆ ເຂົ້າປຸງໃໝ່ໆເລີຍເນາະ ຕຳ. ແລ້ວເຮົາກໍມາໃສ່ນ້ຳຕານ ນ້ຳຕານນີ້ກໍສາມາດປັບຕາມຄວາມມັກໄດ້ເລີຍເດີ ມັກຫວານຫຼືວ່າບໍ່ມັກຫວານຈັ່ງໃດກໍສາມາດປັບໄດ້. ເຮົາຊິໃສ່ເກືອໄປແດ່ໜ້ອຍໜຶ່ງ ຕຳ ເຮົາກໍຊິຕຳໄປອີກດົນໆ ຈົນວ່າເຂົ້າກັບງາມັນເຂົ້າກັນດີເລີຍ. ງາດຳນີ້ຊິມີສັບພະຄຸນຫຼາຍຢ່າງແຮງເນາະ ກິນທັງແຊບທັງມີສັບພະຄຸນ. ສັບພະຄຸນກໍຄືຊ່ວຍບຳລຸງກະດູກ ຊ່ວຍບຳລຸງຟັນເນາະ. ຄັນໃຜມີຂໍ້ມູນຫຼືວ່າຈັ່ງໃດກໍສາມາດແລກປ່ຽນຂໍ້ມູນ ແລກປ່ຽນຄວາມຮູ້ກັນໄດ້ເດີ. ຫຼັງຈາກທີ່ເຮົາຕຳໄດ້ແລ້ວ ມັນກໍຊິຍືດໆແນວນີ້ເລີຍ ຄ້າຍໆຄືໂມຈິຂອງຍີ່ປຸ່ນເລີຍເນາະ. ນີ້ຊິບໍ່ແມ່ນໂມຈິ ນີ້ຊິເປັນເຂົ້າແດກງາເນາະ. ເຮົາຊິມາຊີມ ຊີມລົດຊາດມັນກໍຊິຫອມໆ ມັນກໍຊິບໍ່ຫວານແຮງເນາະ ເພາະປັອບບໍ່ຄ່ອຍມັກຫວານປານໃດ. ແລ້ວກໍມັນກໍຊິແຊບໆ ຫອມໆ. ນີ້ກໍຊິເປັນເຂົ້າແດກງາໄວເດັກຂອງປັອບເລີຍເນາະ. ຕອນເດັກນ້ອຍປັອບມັກ ມັກແຮງເຂົ້າອັນນີ້ ຕຳຈົນວ່າກາມຂຶ້ນເລີຍແຫຼະ. ມາເດີ ມາກິນເຂົ້າແດກງາແຊບໆນຳປັອບ. ນອກຈາກເຂົ້າແດກງາແລ້ວ ສາມາດນຳໄປເຮັດເມນູໃດໄດ້ອີກ ກໍຄອມເມັນບອກປັອບໄດ້ເດີ. ໄວ້ເທື່ອໜ້າປັອບຊິເຮັດຕາມ. ບາຍບາຍ.